ມື້ນີ້ຊິເຮັດສົ້ມໝູ ຕົ້ມໜັງໄປເປື່ອຍ ແລ້ວກໍຫຼົກເອົາ ຄົນເອົານ້ຳມັນມັນອອກເບິດ ເລະອອກໝົດ ເອົາແຕ່ໜັງສົດໆ ພີ່ນ້ອງ. ເຮັດເອງ ຊອຍເອງແບບນີ້ ບໍ່ໄດ້ຊື້ໃນຕະຫຼາດທີ່ເຂົາເຈົ້າເຮັດແລ້ວຫັ້ນນະພີ່ນ້ອງ. ຕົ້ມໃຫ້ມັນເປື່ອຍ ແລ້ວກໍຊອຍຕອນມັນຮ້ອນໆນະ ມັນຈຶ່ງຊອຍມັນງ່າຍ ມັນຈຶ່ງອ່ອນດີນະພີ່ນ້ອງ. ເດ້ ມີດກໍຕ້ອງຄົມດີ ມັນຈຶ່ງຊອຍສະບາຍ. ຊີ້ນໝູກໍເອົາຊີ້ນສົດໆ ຊີ້ນບໍ່ມີນ້ຳມັນນະພີ່ນ້ອງ ບໍ່ມີເອັນ. ໃສ່ໜັງລົງໄປ ກະທຽມ ແປ້ງນົວ ນ້ຳຕານ ເກືອ ເຂົ້າໜຽວ. ຈາກນັ້ນກໍຂັນກໍນວດ. ກວ່າຊິໄດ້ສົ້ມໝູນີ້ບໍ່ແມ່ນງ່າຍ ກາມຈົນຂຶ້ນ. ເດ້ພີ່ນ້ອງ ນວດຂັນຈົນມັນໜຽວມື ມັນບໍ່ໄປແລ້ວນະ. ເດ້ ສີມັນກໍເລີ່ມປ່ຽນແລ້ວພີ່ນ້ອງ ໄດ້ແລ້ວນີ້. ຫໍ່ແບບໃສ່ໃບຕອງກັບຫໍ່ແບບໃສ່ຖົງຢາງພີ່ນ້ອງ. ພໍດີມີໃບຕອງໜ້ອຍດຽວ ແລ້ວກະໝາກເຜັດສົດ ກະເລີຍຈັດແບບບ້ານເຮົາຫັ້ນນະ. ໃບຕອງຂ້ອຍໃສ່ໃບດຽວພີ່ນ້ອງ ປະຢັດ ບໍ່ມີຫຼາຍ. ກະຊິຮອງດ້ວຍແຜ່ນປລາສຕິກແບບນີ້ນະ ສຳລັບຫໍ່ອາຫານ. ແຕ່ວ່າບ້ານເຮົາມັນມີຫຼາຍ ບໍ່ເຮັດແບບນີ້ກະໄດ້ ເອົາໃບຕອງຫໍ່ເບິດເລີຍກະໄດ້. ຕ້ອງຫໍ່ໃຫ້ມັນແໜ້ນນະ ເຮົາກະຫໍ່ແບບຄືເຮົາຫໍ່ເຮັດເຂົ້າຕົ້ມຫັ້ນແຫຼະພີ່ນ້ອງ ເອົາໃຫ້ມັນແໜ້ນ ເວລາສົ້ມໝູມັນເປັນ ເນື້ອມັນຈຶ່ງແໜ້ນດີ. ແລ້ວກໍເອົາຢາງແບບນີ້ຮັດໄວ້ ຕາແພງບໍ່? ເດ້ ສົ້ມໝູຫໍ່ແລ້ວຮຽບຮ້ອຍແລ້ວພີ່ນ້ອງ. ພໍດີມີໃບຕອງໜ້ອຍໜຶ່ງ ກະໄດ້ສ່ຳນີ້ ປະມານນີ້. ຫໍ່ແບບປະຢັດ ສົ້ມໝູບໍ່ແມ່ນເຂົ້າຕົ້ມເດີ ແມ່ນສົ້ມໝູເດ້ນີ້.